ຄືມື້ນີ້ກະມາເຮືອນເພິ່ນກະພຸ້ນ ພີ່ນ້ອງເອີຍ ທາງສາວບົວສີເນາະ ຫຼືວ່າເອື້ອຍບົວສີເພິ່ນກະພຸ້ນ ຂຸດດິນ ຄວັນກໍກຸ້ມໆຢູ່ ພີ່ນ້ອງເອີຍ ຄືມາດຸແທ້ພີ່ນ້ອງ. ປາດໂທ້ ຂຸດດິນຢູ່ ຄວັນກຸ້ມໆ ນີ້ພີ່ນ້ອງເອີຍ. ບ່າວຫຼ້າເອົາຕາໜ່າງມາໃຫ້ເພິ່ນ ເພິ່ນກໍເຮັດເລີຍເດ້ນີ້. ໂອ້ ຄັກອີ່ຫຼີ ດຽວຊິເຂົ້າໄປເບິ່ງກ່ອນ. ຄັກໆໆ ຕາໜ່າງ ໂອ້ ປູກເລີຍເນາະ ໝົດນີ້. ໂອ້ ເບ້ຍຜັກກໍອອກເລີຍ ອອກໄວເນາະນີ້ຫາ. ມັນຮ້ອນເນາະ ເບ້ຍຜັກນີ້ມັນເລີຍອອກໄວເນາະ. ເບ້ຍຜັກຫຍັງໂຕນີ້ນີ້? ຜັກກາດ ເບ້ຍຜັກກາດ ຜັກບົ້ງ. ໂອ້ ຜັກບົ້ງ ໝາກຖົ່ວ ໝາກແຕງປູກ. ໂອ້ ໝາກຫຸ່ງ ໝາກເຫີເພິ່ນປູກ ພີ່ນ້ອງຜູ້. ຫົວຂ່າ ຫົວສິງໄຄເນາະ. ໂອ້ ເຮັດໄປເລີຍໄດ້ນີ້ເນາະ. ໄວອີ່ຫຼີຫຼໍ. ພີ່ນ້ອງເອີຍ ຄືສວນໝາກແຕງເພິ່ນ ອັນນີ້ນີ້ງົວເຂົາກິນເນາະ ກໍເລີຍຮື້ແລ້ວກໍຕັດຕົວນີ້ເລີຍເນາະ. ຢ້ານແຕ່ຕາໜ່າງແລະງົວບໍ່ເຕັ້ນຂ້າມບໍ່ນີ້? ອ້າ ພຸ້ນພີ່ນ້ອງເອີຍ ດຸອີ່ຫຼີນີ້ເນາະ ສົມກັບຢາກໄດ້ເນາະ. ໂອ້ ດີແຫຼະ ດີແຫຼະ. ເອົ້າ ມື້ນີ້ກະມີປີ້ງໄກ່ມາຝາກເດີ. ສະບາຍດີ. ສະບາຍດີ. ໂດຍ ຂອບໃຈຫຼາຍໆເດີ. ໂດຍ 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 ຖືຂອງມາຝາກເພິ່ນພີ່ນ້ອງເອີຍ. ໂດຍ ເປັນຂອງແມ່ຕູ້ພີ່ນ້ອງເອີຍ ເງິນເພິ່ນຝາກໄວ້. ໂດຍ ເນາະ ມື້ນີ້ກະເຂົ້າມາຢ້ຽມມາຢາມເນາະ ແລ້ວກະຊິມາແຈ້ງຂ່າວດີເດີ. ໂດຍ. ກ່ຽວກັບອັນນີ້ແຫຼະ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ບ່າວຫຼ້າກະໄດ້ມາຫາເນາະ ຫຼືວ່າໄດ້ມາຢ້ຽມຢາມທາງຄອບຄົວເອື້ອຍບົວສີພີ່ນ້ອງເອີຍ. ບ່າວຫຼ້າກໍໄດ້ຊື້ປີ້ງໄກ່ມາຝາກເພິ່ນມື້ນີ້ພີ່ນ້ອງເອີຍເນາະ. ອັນນີ້ກໍເປັນເງິນຂອງທາງແມ່ຕູ້ພີ່ນ້ອງເອີຍ ທີ່ເພິ່ນຝາກໄວ້ນຳບ່າວຫຼ້າເນາະພີ່ນ້ອງເອີຍເນາະ. ເພິ່ນວ່າເວລາໄປຢ້ຽມຢາມຄອບຄົວໃດກໍຢ່າ ເພິ່ນວ່າໃຫ້ມີຂອງໄປຝາກເຂົາແດ່ ເພິ່ນວ່າເນາະ. ກໍຕ້ອງຂອບບຸນຂອບຄຸນເດີທາງແມ່ຕູ້ເພິ່ນເນາະພີ່ນ້ອງເອີຍເນາະ ທີ່ວ່າໄວ້ເງິນໄວ້ຄຳເນາະ ແລ້ວກໍໄວ້ໃຈໃຫ້ບ່າວຫຼ້າຖືເງິນໃຫ້ເນາະ ແລ້ວກໍໃຫ້ບ່າວຫຼ້າເປັນສະພານບຸນໃຫ້ພີ່ນ້ອງເອີຍເນາະ. ຄືມື້ນີ້ກະມາເຮືອນເພິ່ນກະພຸ້ນພີ່ນ້ອງເອີຍ ທາງສາວບົວສີເນາະ ຫຼືວ່າເອື້ອຍບົວສີເພິ່ນກະພຸ້ນ ຂຸດດິນ ຄວັນກໍກຸ້ມໆຢູ່ພີ່ນ້ອງເອີຍ ຄືມາດຸແທ້ພີ່ນ້ອງ. ປາດໂທ້ ຂຸດດິນຢູ່ ຄວັນກຸ້ມໆ ນີ້ພີ່ນ້ອງເອີຍ. ບ່າວຫຼ້າເອົາຕາໜ່າງມາໃຫ້ເພິ່ນ ເພິ່ນກໍເຮັດເລີຍເດ້ນີ້. ໂອ້ ຄັກອີ່ຫຼີ ດຽວຊິເຂົ້າໄປເບິ່ງກ່ອນ. ຄັກໆໆ ຕາໜ່າງ ໂອ້ ປູກເລີຍເນາະ ໝົດນີ້. ໂອ້ ເບ້ຍຜັກກໍອອກເລີຍ ອອກໄວເນາະນີ້ຫາ. ມັນຮ້ອນເນາະ ເບ້ຍຜັກນີ້ມັນເລີຍອອກໄວເນາະ. ເບ້ຍຜັກຫຍັງໂຕນີ້ນີ້? ຜັກກາດ ເບ້ຍຜັກກາດ ຜັກບົ້ງ. ໂອ້ ຜັກບົ້ງ ໝາກຖົ່ວ ໝາກແຕງປູກ. ໂອ້ ໝາກຫຸ່ງ ໝາກເຫີເພິ່ນປູກພີ່ນ້ອງຜູ້. ຫົວຂ່າ ຫົວສິງໄຄເນາະ. ໂອ້ ເຮັດໄປເລີຍໄດ້ນີ້ເນາະ. ໄວອີ່ຫຼີຫຼໍ. ພີ່ນ້ອງເອີຍ ຄືສວນໝາກແຕງເພິ່ນ ອັນນີ້ນີ້ງົວເຂົາກິນເນາະ ກໍເລີຍຮື້ແລ້ວກໍຕັດຕົວນີ້ເລີຍເນາະ. ຢ້ານແຕ່ຕາໜ່າງແລະງົວບໍ່ເຕັ້ນຂ້າມບໍ່ນີ້? ອ້າ ພຸ້ນພີ່ນ້ອງເອີຍ ດຸອີ່ຫຼີນີ້ເນາະ ສົມກັບຢາກໄດ້ເນາະ. ໂອ້ ດີແຫຼະ ດີແຫຼະ. ເອົ້າ ມື້ນີ້ກະມີປີ້ງໄກ່ມາຝາກເດີ. ສະບາຍດີ. ສະບາຍດີ. ໂດຍ ຂອບໃຈຫຼາຍໆເດີ. ໂດຍ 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 ຖືຂອງມາຝາກເພິ່ນພີ່ນ້ອງເອີຍ. ໂດຍ. ເປັນຂອງແມ່ຕູ້ພີ່ນ້ອງເອີຍ ເງິນເພິ່ນຝາກໄວ້ ໂດຍ ເນາະ. ມື້ນີ້ກະເຂົ້າມາຢ້ຽມມາຢາມເນາະ ແລ້ວກະຊິມາແຈ້ງຂ່າວດີເດີ. ໂດຍ. ກ່ຽວກັບອັນນີ້ແຫຼະ ເລື່ອງຮົ້ວເລື່ອງສວນເຈົ້ານີ້ແຫຼະເດີ. ໂດຍ. ມື້ວານນີ້ຂໍໂທດນຳເນາະ ຕ້ອງຂໍໂທດນຳພີ່ດວງຕາວັນນະ ເພິ່ນກະໂທມາ ອັນນ່າ ບອກວ່າຫຼ້າຢູ່ຈຳໆ ວ່າໃຫ້ຊື້ ອັນນ່າ ໄມ້ແນບເນາະ. ໂດຍ. ແຕ່ມື້ວານນີ້ ໄມ້ແນບນະເອົາໄວ້ແລ້ວ ແຕ່ວ່າທາງຊ່າງນັ້ນ ໂດຍ ຊ່າງທີ່ເຂົາມາສົ່ງໄມ້ມື້ວານນີ້ຮະ ໂດຍ ເຂົາຫັ້ນລືມ ເຂົາມາແວະເອົາ ຈົນຮອດບ້ານຕາພອງເຊ ໄປສົ່ງໄມ້ທາງອັນຄອບຄົວທາງອ້າຍໝື່ນເນາະ. ເພິ່ນໄປຮອດພຸ້ນ ຈັ່ງວ່າໂທບອກທີຫຼັງເນາະ. ໂອ້ຍ ເພິ່ນວ່າລືມ ກໍເລີຍກໍມື້ໜ້າ ຫຼືວ່າຖ້າໃຜໃນບ້ານນີ້ອອກໄປໃນຫັ້ນລະ ຂີ່ລົດໄຖອອກໄປນະ ບອກເຂົາເດີ ຫຼືວ່າ ເຂົາບໍ່ມີລົດແລ້ວ. ອໍ ຊັ້ນນະ ເອົ້າ ຍາກ. ມື້ອື່ນ ຟັງເບິ່ງ ມື້ອື່ນເພິ່ນຊິເຂົ້າມາສົ່ງໄມ້ ແລ້ວກະເລື່ອງຕອກເລື່ອງຕຽງ ເຮົາກະສັ່ງເພີ່ມອີກອັນໜຶ່ງ ເລື່ອງຕຽງກະເດີ. ແຕ່ວ່າເລື່ອງຕຽງເພິ່ນ ຊ່າງເພິ່ນກະຜູ້ດຽວ ບໍ່ຈັກໄປເລື່ອຍໄມ້ ບໍ່ຈັກຊິເຮັດຕຽງແດ່ນະ ເພິ່ນວ່າ. ໂດຍ. ດຽວເຮົາຊິເລັ່ງມືເພິ່ນອີກເດີ ເລື່ອງຕຽງເດີ ອົດເອົາກ່ອນເດີ. ໂດຍ. ໂອ້ ພີ່ນ້ອງເອີຍ ຊ່າງເພິ່ນກະຄາຕຽງ ມັນຢູ່ມືດນະ. ຮະ? ນອນມືດໆ. ນອນມືດໆ ບໍ່ມີໄຟສາຍ. ໂດຍ. ໂອ້ ໄດ້ໂຊລາເຊວກໍຍັງອັດ ກໍຍັງດີເນາະ. ໂອ້ຍໆໆ ເອົາ ດຽວອົດເອົາກ່ອນ ອົດເອົາກ່ອນ. ໂດຍໆ. ຈັກຊິເຮັດຈັ່ງໃດເນາະ. ໂດຍ. ຄືຂ່າວດີກະ ມື້ນີ້ກະອີກສອງສາມມື້ເດີ ໂດຍ ຊິໄດ້ຕິດຕໍ່ລົດອັນເຈາະນ້ຳເດີ. ໂດຍ. ເຈາະນ້ຳບາດານ ເຈົ້າໄດ້ນ້ຳບາດານແລ້ວໃດ໋. ໂດຍ. ດີໃຈແລ້ວ ໄດ້ນ້ຳ ນີ້ກໍຕັກນ້ຳທີ່ພຸ້ນ ຂໍນ້ຳເຂົ້າມາ ມາຫົດ ມາຫົດ. ແມ່ນ. ໂອ້ ດີໃຈບໍ່ແຫຼະ? ດີໃຈຫຼາຍໆ ຕອນແລງຕອນເຊົ້າກໍຫົດຄູ່ມື້ເລີຍ. ໂອ້ ຫາບ. ແມ່ນ ຫາບເອົາ. ໂອ້ ນີ້ພີ່ນ້ອງເອີຍ ແມ່ນ ເພິ່ນປູກຄົບເບິດເລີຍ ຜັກຫຍ້າຂາຂີງ. ອໍ ໂທ້. ໝາກແຕງ ໝາກຜັກບົ້ງ ຜັກບົວ. ໝາກຖົ່ວ ໝາກແຕງ ຜັກບົ້ງ ຜັກບົວ ພີ່ນ້ອງເອີຍ. ໃຄແຕ່ມັນມີຝຸ່ນມີຟອຍຢູ່ນີ້ແຫຼະເນາະ. ແມ່ນ. ອໍ ສະບາຍເລີຍເນາະ. ໂດຍ. ປູກໄດ້ທັງປີເລີຍບັດນີ້. ສະບາຍ. ຄືອັນນ່າ ເລື່ອງຂອງອັນເງິນເຈາະນ້ຳບາດານກະເປັນເງິນຂອງທາງແມ່ທ່ອນແກ້ວເດີ. ໂດຍ. ເພິ່ນໃຫ້ມາແຈ້ງຂ່າວດີ ແລ້ວກະຊິໄດ້ລົງດຳເນີນການເລີຍເດີ. ໂດຍ. ກໍຄືວ່າຟັງເບິ່ງອີກສອງສາມມື້ເນາະ. ໂດຍ. ທາງວ່າລາຊິຕິດຕໍ່ລົດມາເດີ. ໂດຍ. ມາເຈາະເອົາເລີຍ ເຈາະກໍຊິເຈາະໃນນີ້ແຫຼະເນາະ. ແມ່ນ. ນີ້ ຫຼືວ່າເຈາະຢູ່ນອກຫັ້ນກໍໄດ້ບໍ່ ຫຼືວ່າຊິເອົາຂ້າງນີ້ບໍ່? ຂ້າງນີ້ດີກວ່າ. ເອີ ຂ້າງນັ້ນກໍໄດ້ຫັ້ນເດ. ເນາະ. ເຈາະສູບນ້ຳມາໃສ່ນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ດຽວເຂົາຊິອັນຖາມເບິ່ງລົດແຕ່ລະຄັນກ່ອນວ່າລາຄາເທົ່າໃດ ເພາະວ່າງົບປະມານອັນນ່າຢູ່ 200 ໂດລາ ຄື 4 ລ້ານເດີ. ໂດຍ. ກໍວ່າຊິໄດ້ຢູ່ດອກ ເອົາ ໂດຍ ໂຍກມືເນາະ. ໂດຍ. ໂຍກມືເນາະ ພີ່ນ້ອງເອີຍ ເພາະວ່າແຖວນີ້ເຂົາກໍເຈາະ ເຈາະນີ້ ເຂົາວ່າເພິ່ນມີທັງໄດທັງຫຍັງນີ້ ລາຄາເທົ່າໃດນະ? 6 ລ້ານ. ອໍ ໂທ້ ຄືວ່າແຫຼະ ເຈາະໄປກໍບໍ່ມີໄຟຟ້າ ເຈົ້າກໍໄດ້ເນາະ ແລ້ວກໍບໍ່ມີໄຟແດ່ ມັນກໍຍາກແດ່ ສູບເອົາກ່ອນ. ຕໍ່ເອົາຈາກແມ່ກໍໄດ້. ເອີ. ເອີ ຕໍ່ຈາກຍ່າ. ແມ່ນ. ເອີ ເອົາໄຟເຂົ້າ. ໂດຍ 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 ໂອ້ ເຈົ້າ ໄດ້ນ້ຳແລ້ວ. ຢາກໄດ້ນ້ຳ. ແມ່ນ. ຊິຫົດຜັກ ຊິປູກທຸກຢ່າງ ເພາະວ່າ ແມ່ນ. ຢູ່ໃນໂຄກ ໃນອັນນີ້ເນາະ ຢູ່ບ້ານເຈົ້າ ບ້ານໂຄກເນາະ. ໂດຍ. ສຳຄັນທີ່ສຸດກໍຄືນ້ຳເນາະ. ນ້ຳ. ມີນ້ຳໃຊ້ກໍໄດ້ ເນາະ. ເຮັດຫຍັງບໍ່ເປັນ ບໍ່ມີນ້ຳ. ຄືໃນເລື່ອງຂອງໄຟຟ້ານີ້ ຫາກໍເຂົ້າປີກາຍນີ້ບໍ່ ໄຟຟ້າໃນບ້ານນີ້? 2 ປີແລ້ວ. 2 ປີແລ້ວເຂົາເຂົ້າເນາະ. ໂອ້ ຫາເຂົ້າ 2 ປີເນາະ. ໂດຍ. ແຕ່ກ່ອນກໍລຳບາກເດ້ໃນບ້ານນີ້ ບໍ່ມີນ້ຳໃຊ້ເນາະ ແມ່ນບໍ່? ແມ່ນ. ຖ້າເຂົ້າສຳເລັດ ເອົາຈາກນີ້ກໍ 8 ລ້ານ 7 ລ້ານປາຍ. ເອີ. ຖ້າຕໍ່ຈາກເພິ່ນກໍບໍ່ໄດ້ຫຼາຍ. ຖ້າເຂົ້າຈາກອັນນີ້ກໍ ຕໍ່ຈາກ ໂດຍ. ຜູ້ອື່ນນີ້ກໍບໍ່ໄດ້ຫຼາຍ. ເລື່ອງເຂົ້າໄຟ ຖ້າເຂົ້າຈາກເສົາໄຟຟ້ານີ້ກໍ 7 ລ້ານໜຶ່ງເນາະ. ແມ່ນ 7 ລ້ານ. ລ້ານກວ່າໆ. 7 ລ້ານກັບ 7 ລ້ານກໍມາຖືກຢູ່ 300 300 ກວ່າ 350 ເນາະ ກໍໄດ້ເຂົ້າໄຟເນາະ. ໂດຍ ເຂົ້າໄຟ. ອ່ະ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ທາງວາລາກະອັນອາໄສແຕ່ ຫື່ອແຮງອັນຜູ້ໃຫຍ່ເພິ່ນເນາະ ພີ່ນ້ອງເອີຍ. ທາງບ່າວຫຼ້າກໍບໍ່ມີເຫື່ອແຮງ ເຮັດຫຍັງກໍບໍ່ເປັນ ເວລາລູກໄປໂຮງຮຽນກໍອຸ້ມລູກນຳ ເຮັດວຽກນຳກໍຍັງເຮັດບໍ່ເປັນ ແຕ່ຊິສູບນ້ຳກໍສູບບໍ່ເປັນອີກ. ລູກໄປໂຮງຮຽນຕ້ອງວັນທິດວັນເສົາ. ກໍມີແຕ່ວ່າຕອນເຊົ້າ ແມ່ນ ຕອນເຊົ້າກັບຕອນແລງເຮົາມາແຕ່ໂຮງຮຽນ ເຂົາວ່າມີນ້ຳມີໃນສູບເອົາກະ ແມ່ນ ເນາະ ແມ່ນ ແມ່ນ ຍາກລູກກະອົດເອົາແຫຼະ ອັນນີ້ກະຊ່ອຍກັນເຮັດ ມີແຕ່ໃຫ້ລູກເຮັດແຫຼະ ສອນລູກເຮັດເດີ ລູກກໍມາແຕ່ໂຮງຮຽນ. ອັນນີ້ກໍປູກກັບລູກ ນັ້ນແຫຼະ ລູກຜູ້ຊາຍບໍ່ເຮັດຊ່ອຍນີ້? ແມ່ນ ຜູ້ຊາຍ. ຜູ້ຍິງເອົານ້ອງ ຜູ້ໜຶ່ງກໍຊ່ອຍ ຜູ້ໜຶ່ງກໍເອົານ້ອງ. ແຕ່ວ່າເລື່ອງຂອງອັນລູກຊາຍເຈົ້າຫາ ໂດຍ ຖ້າເກີດວ່າຊິບວດອີ່ຫຼີຫາ ໂດຍ ມີທາງອັນຜູ້ໃຫຍ່ເພິ່ນສະເໜີມາເດີ ໂດຍ ທາງແມ່ຕູ້ເພິ່ນຊິອອກຄ່າຊື້ອັນຜ້າຈີວົງຈີວອນໃຫ້ເດີ ໂດຍ ເຂົາວ່າຊິບວດອີ່ຫຼີຫຼໍຫາ ບໍ່ຍາກ ເພິ່ນວ່າເພິ່ນຊິອອກຄ່າບວດໃຫ້. ຮະ? ໃບເຂົາໃບບວດ ໃບຢັ້ງຢືນເດ້ ໃບຢັ້ງຢືນ ໃບຢັ້ງຢືນຈາກນາຍບ້ານ. ວ່ານີ້ຄືລູກບ້ານນີ້ ໃບຢັ້ງຢືນຂໍບວດຈັ່ງຊີ້ເດີ. ເພາະວ່າອັນທາງອັນນ່າ ເວົ້າງ່າຍໆ ຄືທາງອັນ ທາງສົງເນາະ ທາງ ເວົ້າງ່າຍໆ ຄືທາງສົງ ເພິ່ນກະອັນນ່າ ຕ້ອງການໃບຢັ້ງຢືນວ່າບວດ ອັນ ແບບວ່າຄົນຢູ່ບ້ານນັ້ນບ້ານນີ້ຫັ້ນນາ ໂດຍ ແລ້ວມັນໄດ້ມາບວດແທ້ຊີ້ນາ ໂດຍ ການທີ່ຈະບວດນີ້ກໍຕ້ອງຂໍອະນຸຍາດ ເພາະວ່າທາງສົງເພິ່ນກໍມີອັນ ເວົ້າງ່າຍໆ ຄືເປັນ ເຂົາເອີ້ນອີ່ຫຍັງລະ ເຂົາເອີ້ນວ່າ ທາງສົງກໍມີລະບຽບຂອງສົງຫັ້ນນະ ມີລະບຽບກົດໝາຍກັນ ກ່ຽວກັບພະພຸດທະສາສະໜາເນາະ. ເພາະວ່າມັນກໍຈະເປັນ ມັນມີທາງຄະນະສົງ ຄະນະຫຍັງຫັ້ນນະ ມີຄົບເບິດໃດ໋. ໂດຍ ສົງນີ້ກໍເປັນ ເວົ້າງ່າຍໆ ຄືປຽບສະເໝືອນວ່າ ປະທານສົງໃນປະເທດລາວນີ້ກໍມີປະທານເນາະ ໂດຍ ປະມຸກ ຄືຄະນະສົງກໍຄືຜູ້ປົກຄອງສົງທົ່ວໆໄປເນາະ. ໂດຍ ຍົກຕົວຢ່າງຄືຄະນະສົງຄືຢູ່ໃນເມືອງຊົນນີ້ກໍມີຄະນະເນາະ ໂດຍ ມີຄະນະ ແລ້ວກໍມີປະທານເນາະ ໂດຍ ປະທານໃຫຍ່ຂອງສົງກໍຄືຢູ່ວຽງວ່າຊີ້ນະ. ເຂົາເອີ້ນວ່າພະໃຫຍ່ເນາະ. ອັນນີ້ໃຫ້ບວດຢູ່ໃສ ບ້ານລາ ມັນມີຫຼາຍບ່ອນ ເຈົ້າຊິເລືອກເອົາ ວັດປ່າບ້ານອັນນ່າ ດົງໜອງຂຸ່ນກໍມີ ແລ້ວກໍວັດອັນບ້ານຫົວເມືອງກໍມີ ວັດບ້ານ ວັດໂພນງາມນີ້ກໍມີ ຢູ່ເມືອງຊົນນີ້. ວັດຢູ່ບ້ານເຈົ້າມີ ມີ ໄປເອົາວັດປ່າກໍໄດ້ ປ່າບໍ່ແກງ ກໍ ວັດປ່າ ແຕ່ວ່າພະສົງສາມະເນນຊິຫຼາຍຢູ່ຫັ້ນນະ. ຊິຖາມລາວກ່ອນ ຈັກມື້ໃດລາວຊິພ້ອມ. ຢາກໄປກ່ອນ ໄປຢູ່ນຳນ້ອງສາວ ນ້ອງສາວ ເປັນຄົນຊ່ອຍ ເຂົາໃຫ້ເງິນຄົນລະແສນ ກໍຊື້ເປັນຄົນນ້ອງ ຊື້ເຂົ້ານ້ອງ. ໂດຍ ກໍຍັງໄດ້ຫາເງິນມາລ້ຽງນ້ອງຢູ່ເນາະ ເພິ່ນກໍເນາະ. ແມ່ນ ລ້ຽງນ້ອງ. ດີແຫຼະເນາະ ສູ້ໆເດີ. ໂດຍ. ໂອ້ ດີໆ ຄຳວ່າເພິ່ນພ້ອມແລ້ວບອກເດີ. ໂດຍ ຍັງຊິໄດ້ຖາມ. ຄຳວ່າພ້ອມແລ້ວກໍມີແຕ່ຊຸມເຈົ້າໄປອັນຕຽມໃບອັນນ່າ ເຂົາເອີ້ນວ່າໃບພະສົງອະໄລ ໃບສົນທິ ໃບນັ້ນນາ ໃບບວດຫັ້ນແຫຼະ ລາຍເຊັນຈາກນາຍບ້ານນະ. ໂດຍ. ໃບມອບອັນຈາກນາຍບ້ານວ່າ ໂດຍ. ໃບຢືນຢັນຫັ້ນແຫຼະ. ໂດຍ. ເດີ. ໂດຍ. ກໍມີແຕ່ວ່າມື້ໃດພ້ອມກໍບອກເດີ. ໂດຍ. ຖາມເພິ່ນດີໆ. ໂດຍ. ຖ້າຢາກບວດແທ້ກໍຄືເຮົາເວົ້າກັນຫັ້ນແຫຼະ. ໂດຍ. ເຮົາກໍພ້ອມຢູ່ສະໜັບສະໜູນເດີ. ໂດຍ. ຖ້າໄປບວດໄປຫຍັງເນາະ. ເອົ້າ ບາດນີ້ພີ່ນ້ອງເອີຍ ດຽວຊິໃຫ້ເພິ່ນເລາະເບິ່ງອັນນີ້ໜ້ອຍໜຶ່ງເນາະ. ໂດຍ. ຫຼັງຈາກແຈ້ງຂ່າວດີແລ້ວກະດີມົກດີໃຈນຳເດີ. ໂດຍ. ມີຂ່າວດີແລ້ວພີ່ນ້ອງເອີຍ ຊິໄດ້ນ້ຳແລ້ວ. ກຳລັງອອກຜັກບຸ້ງ. ຜັກບຸ້ງໂຕນີ້ເນາະ. ແມ່ນ ກຳລັງແຕກ. ໂຕນີ້ຜັກອັນນ່າ ຜັກກາດ ຜັກກາດແຕກໜໍ່ແລ້ວພີ່ນ້ອງເອີຍ ຂຽວຄືຈີຂຶ້ນມາເລີຍ. ໝາກຖົ່ວຍັງບໍ່ທັນແຕກ. ໂອ້ ຕົ້ນໝາກຫຸ່ງນີ້ເອົາມາໃສນີ້ຫະ ເບ້ຍມັນເນາະ. ຂອງເອື້ອຍນ້ອງ. ເພິ່ນເອົາໃຫ້. ແມ່ນ. ປູກຫຼາຍໆໂລດ. ໂດຍ. ໝາກຫຸ່ງ ໂອ້ ໄດ້ກິນແລ້ວນີ້ຫະ ພີ່ນ້ອງເອີຍ ພໍດີ ມັນບໍ່ພໍນ້ຳມັນນະ. ມັນບໍ່ພໍນ້ຳພີ່ນ້ອງເອີຍ. ປູກຫຼາຍກໍຫຼາຍ ພໍບໍ່ທັນ. ບໍ່ທັນບໍ່ມີນ້ຳ. ນີ້ພີ່ນ້ອງເອີຍ ຫຼັງຈາກຊື້ຕາໜ່າງມານີ້ກະ ເພິ່ນກໍພ້ອມເຮັດເລີຍ. ຕາໜ່າງອັນນີ້ໜາແດ່ໄດ໋ເນາະ. ໂດຍ. ສົມກັບລາຄາຢູ່ ມັນແພງພີ່ນ້ອງເອີຍ. ໂດຍ. ມັນໜາແດ່ ຫາກຊິໃຊ້ໄດ້ປະມານ 2-3 ປີ ກັນເປັດກັນໄກ່ໄດ້ຢູ່ ແຕ່ຢ້ານກັນງົວບໍ່ໄດ້ເນາະ ຢ້ານມັນໂຄມ. ແມ່ນ. ມັນອ່ອນ. ເອີ ມີແຕ່ເຮັດຫຼັກຖີ່ໆເນາະ. ແມ່ນ. ແລ້ວກໍຂັ້ນໄວ້ເທິງໆ ຢ້ານມັນໂຄມຂຶ້ນມາ. ໂດຍ. ເອົາໄມ້ຂັ້ນ ເຮັດຮາວໄວ້ເທິງໆ. ແມ່ນ ຍັງຊິເຮັດຢູ່. ບໍ່ທັນຊິປູກນີ້ກໍ ໂດຍ ໂດຍ ໂດຍ. ເຮັດນຳຫຼັງ ເນາະ. ໂອ້ ຄຳເຈາະນ້ຳກໍໄປເບິ່ງບ່ອນທີ່ເຈາະນ້ຳອີກ ຖ້າໄດ້ເຈາະພີ່ນ້ອງເອີຍ. ແຕ່ທາງວ່າລະຊິຕິດຕໍ່ລົດເພິ່ນມາກ່ອນ. ເຈາະນີ້ກໍໄດ້. ໂອ້ ຢູ່ນີ້ເນາະ. ນີ້ໆ ແມ່ນ. ເອີ ວາງອອກ ເຈາະນີ້. ໂອ້ ວາງນີ້ເນາະພີ່ນ້ອງເອີຍ. ນີ້ ກ່ອນນັ້ນກໍເອົາໄວ້ທີ່ ເອີ ກໍເອົາໄວ້ທີ່ ເອີ ກວ້າງອອກມາທາງນີ້ເນາະ. ແມ່ນ. ທາງໜ້າບ້ານ ນີ້ເຈາະບັງນີ້ພີ່ນ້ອງເອີຍ ນີ້. ນີ້ ອັນນີ້ຕອກອອກໝົດ. ນີ້ເນື້ອທີ່ດິນເພິ່ນກໍ ໂອ້ ກວ້າງໄດ໋ພີ່ນ້ອງເອີຍ. ນີ້ໜ້າບ້ານໂຕນີ້ ເປັນໃດ? ນອນມືດຕື້ໆເລີຍ ເພາະວ່າ ໂດຍ. ບໍ່ມີຟືນມີໄຟ. ແຕ່ວ່າຄັນມີສາຍໄຟກະ ອັນນ່າ ສາມາດ ອັນນັ້ນໄດ້ເນາະ ຕໍ່ຈາກ ອັນນ່າ ເຮືອນພີ່ເຮືອນນ້ອງໄດ້ເນາະ. ໂດຍ. ໂອ້ ພຸ້ນ ເອົາ ນ້ອງສອງຄົນນີ້ກໍສະບາຍດີ. ເອີ ເມຍ່າ ນ້ອງເມຍ່າກັບນ້ອງດີເພັດເນາະ. ໂຕນັ້ນເມຍ່າ ໂຕນີ້ດີເພັດ ນອນແຫຼະ ແອງ ນ້ອງແອງ. ກິນປີ້ງໄກ່ ພາກັນກິນເຂົ້າເດີ ພາກັນກິນແຫຼະເຂົ້າ. ນີ້ພີ່ນ້ອງເອີຍ ດຽວຕຽງ ຟັງເບິ່ງຕຽງ ດຽວກໍຕຽງກໍຊິມາເດີ. ພີ່ນ້ອງເອີຍ ມັນກໍເຮັດຢູ່ເຮັດກິນຢູ່ນີ້ເນາະ. ຖ້ວຍບ່ວງວາລາຊື້ມາໃຫ້ເພິ່ນຕະກີ້ ແມ່ນເບິດເລີຍ ເພິ່ນກໍເຮັດຢູ່ເຮັດກິນຢູ່ນີ້ ພີ່ນ້ອງເອີຍ. ນີ້ ບ່ອນເພິ່ນເຮັດກິນ. ເອົ້າ ມື້ໜ້າກະຖ້າໄມ້ແນບເນາະພີ່ນ້ອງ ເພາະວ່າມັນເປັນມັດບັກໃຫຍ່ ໃສ່ລົດຈັກມາບໍ່ໄດ້ເນາະ. ທາງວາລາກໍຕ້ອງຂໍໂທດນຳພີ່ດວງຕາວັນເນາະພີ່ນ້ອງ. ມື້ວານນີ້ທາງຊ່າງເພິ່ນກະພາອອກໄປ ກໍເລີຍບໍ່ໄດ້ມາແວະເອົາເນາະ ໂທຄຸຍກັນແລ້ວ ແຕ່ເພິ່ນລືມພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຊິໃຫ້ເພິ່ນມາແນບໃຫ້ຄືເກົ່າພີ່ນ້ອງເອີຍ ແນບໂຕນີ້ແຫຼະພີ່ນ້ອງເອີຍ ເຮັດຕາມຈຸດປະສົງຂອງທາງເອື້ອຍດວງຕາວັນເພິ່ນ. ໂອ້ຍ ພີ່ນ້ອງເອີຍ ຕ້ອງຂອບບຸນຂອບຄຸນເນາະ ທາງອັນເອື້ອຍດວງຕາວັນທີ່ວ່າມີຈຸດປະສົງຢາກ ນີ້ແຫຼະ ເຮັດໄມ້ແນບໄມ້ຫຍັງໃຫ້ເພິ່ນ ໃຫ້ມັນລະອຽດເພິ່ນວ່າເນາະ ໃຫ້ມັນຈົບງາມ ເພື່ອຢ້ານລົມພັດແລ້ວມັນຊິບໍ່ເພີງອອກເພິ່ນວ່າເນາະ. ແລ້ວກໍຕ້ອງຂອບບຸນຂອບຄຸນທາງແມ່ທ່ອນແກ້ວພີ່ນ້ອງເອີຍ ທີ່ວ່າມີຈຸດປະສົງຢາກຂຸດນ້ຳບໍ່ກໍ່ສາລາ ຫຼືວ່າເຈາະນ້ຳໃຫ້ທາງອັນເອື້ອຍບົວສີພີ່ນ້ອງເອີຍເນາະ. ຂໍໃຫ້ທາງອັນແມ່ທ່ອນແກ້ວເພິ່ນມີແຕ່ຄວາມສຸກຄວາມຈະເລີນເນາະ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ, ຫາຍເຈັບຫາຍໄຂ້ ຫາຍພະຍາດໂລຄາພີ່ນ້ອງເອີຍເນາະ. ເນາະ ສາທຸ ໂມທະນາບຸນນຳເພິ່ນເດີເນາະ. ຂໍໃຫ້ໄດ້ບຸນກຸສົນຫຼາຍໆ ພີ່ນ້ອງເອີຍເນາະ. ກໍມີຂ່າວດີແຫຼະມາແຈ້ງເພິ່ນມື້ນີ້ ບໍ່ມີຫຍັງຫຼາຍພີ່ນ້ອງເອີຍ. ໂອ້ ຫາກະພາກັນກິນເຂົ້າເຊົ້າເນາະ. ເອີ ກິນເຂົ້າເດີ ມາເລີຍ. ອ້າວ ກິນ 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 ພາກັນກິນເລີຍ. ເອີ ພີ່ນ້ອງເອີຍ ທາງວາລາກໍຊິໄດ້ເຂົ້າໄປຕິດຕາມຄອບຄົວທາງອ້າຍໝື່ນຕໍ່ ກໍໄດ້ຊື້ປີ້ງໄກ່ໄປຝາກເພິ່ນຄືກັນພີ່ນ້ອງເອີຍເນາະ. ອ້າວ ໂອເຄເດີ ພາກັນກິນເຂົ້າເລີຍເດີ. ມື້ນີ້ກະຮູ້ບໍ່ ອັນນ່າ ມາແຈ້ງຂ່າວດີຊຸມເຈົ້າ ຍັງບໍ່ຮູ້ແມ່ນບໍ່? ດຽວແມ່ຊຸມເຈົ້າບອກຢູ່ບໍ່? ຍັງບໍ່ຮູ້ຂ່າວດີເນາະ. ເອີ ຂ່າວດີກໍຄືຊິໄດ້ນ້ຳບາດານເດີ. ຊິເຈາະນ້ຳບາດານໃຫ້. ໂອ້ ນີ້ ມາ ມາລະ. ເອົາ ພາກັນກິນໂລດ ກິນເຂົ້າເຊົ້າ ກິນນຳກັນເດີ FC. ໂດຍ ເອີ ແກ້ວ ເອີ ແກ້ວນຳ ແມ່ທ່ອນແກ້ວ ແລ້ວກໍເອື້ອຍດວງຕາວັນ ແລ້ວກໍແມ່ຕູ້ USA ແມ່ຕູ້ USA ທັງແມ່ຕູ້ນົງ ຄຳບຸນເຮືອງກະ ຄຳບຸນເຮືອງ ພິ່ນ ມາກິນເຂົ້ານຳກັນເດີ ບໍ່ສະບາຍເດີ ແມ່ຕູ້ນົງກໍໄດ້. ໂດຍ ເຂົາກໍໃຫ້ຢູ່ດີມີແຮງເດີ ໂດຍ ໃຫ້ມີຄວາມສຸກຄວາມຈະເລີນທຸກຄົນທີ່ຜູ້ຊ່ວຍເຫຼືອ ສາທຸ ຢ່າເຈັບຢ່າໄຂ້ເດີແມ່ຕູ້ນົງ. ທາງແມ່ຕູ້ນົງຫາ ເພິ່ນປ່ວຍ ໂອ້ ຄວາມດັນເພິ່ນຂຶ້ນສູງ ແລ້ວເພິ່ນນອນໂຮງພະຍາບານຢູ່ນີ້ ໂອ້ ໃຫ້ ຫຼືວ່ານອນໂຮງໝໍ ຫາຍເລັວໆເດີ ຢູ່ດີມີແຮງ ໂດຍ ໃຫ້ເພິ່ນຫາຍໄວເນາະ ສາທຸ ໃຫ້ຫາຍໄວໆເດີ ໂດຍ ສາທຸ ທຸກຄົນທີ່ຜູ້ຊ່ວຍເຫຼືອໃຫ້ຢູ່ດີມີແຮງ ໂດຍ ສຸຂະພາບແຂງແຮງເດີ ທາງແມ່ຕູ້ນົງເພິ່ນກະເຄີຍຊ່ວຍເຫຼືອເຈົ້າເດີ ໂດຍ ໃຫ້ເຂົາ ເພິ່ນກະ ສຸຂະພາບແຂງແຮງຊະ ດຽວນີ້ບໍ່ສະບາຍ ເພິ່ນກະ ແມ່ນ ແບບວ່າອາການກະ ເວົ້າງ່າຍໆ ບໍ່ຄ່ອຍດີເນາະ ໂອ້ ແບບວ່າເປັນຄວາມດັນສູງອີ່ຫຍັງຫັ້ນນະ ປະມານນີ້ເດີ ແມ່ນ ເຂົາສຸຂະພາບ ແລ້ວກະເພິ່ນກະໄດ້ ອັນນ່າ ຈົນສະຫຼົບພຸ້ນແລ້ວ ຈົນເວົ້າບໍ່ໄດ້ວ່າແຫຼະ ເວົ້າ ຄວາມດັນຂຶ້ນໄວ ໃຄແຕ່ວ່າ ອັນນ່າ ໄປໂຮງໝໍທັນອີ່ຫຍັງຫັ້ນນະ ໂອ້ ເນາະ ກໍຍັງວ່າຂໍໃຫ້ເພິ່ນລອດປອດໄພ ຂໍໃຫ້ເພິ່ນ ອັນນ່າ ຫາຍໄວໆເນາະ ແມ່ນ ເຈັບເປັນ ໃຫ້ຫາຍໄວ ເປັນພະຍາດ ສາທຸເນາະ ໃຫ້ຢູ່ດີມີແຮງເດີ ໃຫ້ຫາຍໄວ ໂດຍ ຢູ່ດີມີແຮງ ທາງແມ່ຕູ້ນົງ ໃຫ້ລະ ໃຫ້ຕະຫຼອດປອດໄພ ໂດຍ ຢ່າເຈັບຢ່າໄຂ້ຢ່າປ່ວຍ ສາທຸ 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 ໂອ້ຍ ພີ່ນ້ອງເອີຍ ເພິ່ນ ທາງວາລະກໍເປັນຫ່ວງເພິ່ນ ພີ່ນ້ອງເອີຍ ແມ່ນ ແລ້ວກະທາງເອື້ອຍບົວສີກໍໄດ້ຂ່າວກໍ ເພິ່ນກໍ ໂອ້ຍ ເພິ່ນວ່າກໍເປັນຫ່ວງເນາະ ແມ່ນ ເປັນຫ່ວງໃຍ ເພາະວ່າເພິ່ນກໍເຄີຍຊ່ວຍເຫຼືອຊຸມເຈົ້າ ແມ່ນ ຊື້ເຂົ້າຂອງ ຊື້ ໂດຍ ຫຼາຍຢ່າງ ຊື້ເຂົ້າສານແດ່ແຕ່ກີ້ ນັ້ນລະ ໄດ້ກິນຍ້ອນເຂົາລະ ເຂົານີ້ກໍເຂົາເພິ່ນ ເອີ ສາທຸແລ້ວ ຍັງວ່າຂໍໃຫ້ເພິ່ນຫາຍໄວ ແມ່ນ ທາງແມ່ຕູ້ຂໍໃຫ້ສິ່ງທີ່ເພິ່ນເຮັດສ້າງຄຸນງາມຄວາມດີເນາະ ຄືວ່າຊ່ວຍເຫຼືອ ແມ່ນ ຫຼາຍໝູ່ມຸງຫຼາຍບ່ອນ ໂດຍ ຄອບຄົວຄົນທຸກຍາກ ກໍຂໍໃຫ້ບຸນຮັກສາ ເທວະດາຄຸ້ມຄອງເພິ່ນ ໄປປົກປັກຮັກສາເພິ່ນ ແມ່ນ ໃຫ້ເພິ່ນຫາຍວັນຫາຍຄືນເນາະ ໂດຍ ເອົາ ສາທຸ ສາທຸ ສາທຸເນາະ ທາງວາລະກະຊິໄດ້ຂໍຕົວກ່ອນເດີ ໂດຍ ຊິໄດ້ອອກໄປຫາທາງຄອບຄົວອ້າຍໝື່ນຕໍ່ ພີ່ນ້ອງເອີຍ ແລ້ວກະຊິຄ່ອຍມາຕິດຕາມເລື້ອຍໆ ແລ້ວກະຊິໄດ້ໄປບອກລົດ ອັນນ່າ ເຈາະນ້ຳມາເນາະ ໂດຍ ມາເຈາະໃຫ້ຊຸມເຈົ້າ ອົດຖ້າລໍເດີ ໂດຍ ໃຈເຢັນໆ ເພາະມັນຫຼາຍຄອບຄົວ ວາລະຕ້ອງກ່ຽວໄປວຽນມາເນາະ ຫຼາຍໆຄອບຄົວ ພີ່ນ້ອງເອີຍ ໂດຍ ເນາະ ໂດຍ ທາງວາລະກໍຊິໄດ້ຂໍຕົວກ່ອນ ພີ່ນ້ອງເອີຍ ໄປຢ້ຽມຢາມທາງຄອບຄົວອ້າຍໝື່ນຕໍ່ ພີ່ນ້ອງເອີຍ ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ລ່ຳລາໄປກ່ອນ ຝາກໄປຕິດຕາມຄລິບຕອນຕໍ່ໄປ ເອົາ ໂດຍ ສະບາຍດີເດີ ແລະ ສະຫວັດດີ ພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.